ເອົາ ພີ່ນ້ອງ ມາເບິ່ງລຳມັນນຳກັນເນາະ ທີ່ເຮົາກຳລັງຊິຕຽມລົງປູກ ພີ່ນ້ອງ ກຳລັງຊິຕັດລຳເນາະ ກຳລັງຈັດແຈງບ່ອນແຊ່ລຳພັນເນາະ ແລ້ວກໍຈະມາເບິ່ງລຳມັນນຳກັນພີ່ນ້ອງ ລຳພັນມັນນີ້ວ່າມັນສົມບູນໜ້ອຍຫຼາຍສ່ຳໃດເນາະ ເພາະວ່າກໍຕັດໄວ້ເກືອບ 2 ເດືອນແລ້ວເນາະ. ໂອ້ ບໍ່ແມ່ນ 2 ເດືອນແລ້ວພີ່ນ້ອງ ເກືອບສາມແລ້ວແຫຼະເນາະ ລຳພັນທີ່ຕັດໄວ້ນີ້ພີ່ນ້ອງ ໂຕນີ້ເນາະ ມັນກໍຊິບໍ່ປານໃດພີ່ນ້ອງ ເພາະວ່າເຮົາຕັດຕອນມັນຊ່ວງ ຕອນນັ້ນຈະແມ່ນຈັກເດືອນພີ່ນ້ອງ ປູກເດືອນນີ້ແຫຼະ ແລ້ວກະເກັບເດືອນ 12 ເນາະ ປະມານເດືອນ 12 ກ່ຽວເຂົ້າແລ້ວຄາວໜຶ່ງເນາະ ລຳກໍຊິບໍ່ຄ່ອຍສົມບູນປານໃດພີ່ນ້ອງ ໂຕນີ້ ເພາະວ່າລຳອ່ອນ ກໍຊິເລັມເອົາພີ່ນ້ອງເອີຍ ເພາະວ່າພື້ນທີ່ກໍຍັງຫຼາຍ ເພາະວ່າອັນໂຕມັນຕາຍກໍຫຼາຍເນາະ ກໍຊິເອົາໂຕນີ້ແຫຼະໄປແຊມພີ່ນ້ອງ ໂຕບໍ່ຕາຍປານໃດກໍຊິບໍ່ອອກນະພີ່ນ້ອງ ເອົາແຕ່ໂຕຕາຍອີ່ຫຼີຈັ່ງຊິລົກອອກເນາະ ໂຕເຮົາປູກນະ ໂຕຢູ່ໃນຄອງ ຢູ່ໃນຮ່ອງ ໂຕນີ້ຊິເອົາໄປຂຸດປູກແຫຼະພີ່ນ້ອງ ຖ້າວ່າປູກຍາມນີ້ນະ ໂອກາດລອດກໍຊິຫຼາຍຢູ່ດອກເນາະ. ອັນນີ້ກໍເປັນຫຼັກ ອັນແລວຢາງພີ່ນ້ອງເອີຍ ກ່ອນຊິລົງຢາງ ເພິ່ນວ່າໃຫ້ເອົາຫຼັກອັນນີ້ໄປລຽງຄ້ຳຕົ້ນມັນໄວ້ເນາະພີ່ນ້ອງເນາະ ເພື່ອກັນລົມກັນຫຍັງເນາະ. ນີ້ແຫຼະລຳພັນພີ່ນ້ອງເອີຍ ກໍບໍ່ປານໃດເນາະ ອັນນີ້ເປັນໂຕເຮົາຕັດກ່ອນເນາະ ຕັດກ່ອນມັນກໍຊິ ໂຕໃດມັນບໍ່ແຂງແຮງມັນກໍຕາຍເນາະ ໂຕໃດແຂງແຮງມັນກໍຢູ່ໄດ້. ໂຕນີ້ເຮົາຕັດໃໝ່ພີ່ນ້ອງ ໂຕນີ້ຕັດໃໝ່ກໍຊິໄຄແດ່ ກໍຊິອາໄສໂຕນີ້ແຫຼະພີ່ນ້ອງເອີຍ ໂຕນີ້ມັນລຳມັນແກ່ເດ້ ສຸດປາຍ ສຸດປາຍແດ່ຈັກໜ້ອຍໂຕນີ້ ນີ້ເນາະ. ໂຕນີ້ຊິໄດ້ແດ່ພີ່ນ້ອງ ກໍຊິເອົາໂຕນີ້ແຫຼະໄປສາມທີ່ມັນຕາຍເນາະ ໂຕໃດມັນບໍ່ຕາຍກໍບໍ່ໄດ້ສາມພີ່ນ້ອງ ກໍຊິຖູໆໄຖໆເອົາເນາະ ແກ້ໄຂໄປກ່ອນເນາະ ເພາະວ່າດຽວນີ້ລຳມັນກໍຫາຍາກແລ້ວພີ່ນ້ອງແຖວນີ້ ເພາະວ່າປີກາຍນີ້ລຳມັນບໍ່ຄ່ອຍງາມເນາະ. ອີ່ພໍ່ລາວເຮັດອັນນັ້ນ ບ່ອນແຊ່ລຳມັນພີ່ນ້ອງ ເອົາຜ້າຢາງມາເຮັດເປັນສີ່ມຸມເນາະ ສີ່ແຈ ແລ້ວກໍເອົານ້ຳເທໃສ່ ແລ້ວກໍຕັດລຳ ແລ້ວກໍລົງໆ ນີ້ມັນໄດ້ຫຼາຍພີ່ນ້ອງ ໄດ້ເທື່ອລະຫຼາຍເນາະ ດີກວ່າເຮົາເອົາກະພຸຍເອົາຫຍັງມາໃສ່ເນາະ. ອັນກໍລຳພັນຄືດຽວພີ່ນ້ອງ ລຳພັນທີ່ແບບທີ່ເຮົາຕັດໃໝ່ເນາະ ກໍຊິມີຕົວສົມບູນແດ່ ບໍ່ສົມບູນແດ່. ຕົວລຳອ່ອນກໍບໍ່ສົມບູນ ແຕ່ວ່າລຳມັນກໍຊິແກ້ໄຂໄດ້ຫັ້ນນະພີ່ນ້ອງ ເພາະວ່າແດດມັນຮັດຫຼາຍ ຈັກຊິເຮັດແນວໃດເນາະ ປີນີ້ມັນແດດທໍລະຫົກຫຼາຍເນາະ. ນີ້ແຫຼະພີ່ນ້ອງເອີຍ ນີ້ພໍລະເຮັດຢູ່ເນາະ ແຕ່ວ່າຝົນຕົກແບບນີ້ເນາະພີ່ນ້ອງເນາະ ເວລາປູກມັນກໍຊິລອຍແດ່ພີ່ນ້ອງ ມັນກໍຊິໄຄແດ່ຢູ່ດອກເນາະ ບໍ່ແມ່ນຊິຊ່ຳນີ້ລະບໍ ຖ້າວ່າມັນ ຫ້ວຍ ລະດັບເກືອບ 2 ເດືອນເນາະພີ່ນ້ອງເນາະ ເຮົາປູກໄປ ຖ້າວ່າຝົນຕົກ ຖ້າວ່າດິນຊຸ່ມເນາະ. ອັນນີ້ກໍເປັນຫຼັກແລວຢາງແຫຼະພີ່ນ້ອງ ລວມກັນກໍຊິປະມານ 600-700 ພີ່ນ້ອງເອີຍ. ເອົາຕົ້ນຢາງມາພັນຕົ້ນ ແຕ່ວ່າບໍ່ຮູ້ມັນຊິເຫຼືອໜ້ອຍເຫຼືອຫຼາຍສ່ຳໃດ ເພາະວ່າແດດມັນຮ້ອນຫຼາຍເນາະ. ໂຕນີ້ເຮົາກໍເຮັດ ປີກາຍນີ້ເຮັດແນວນີ້ແຫຼະພີ່ນ້ອງ ບາງຄົນໄປແກ່ພຸຍແກ່ຫຍັງມາ ໂຊະໄກອີກເນາະພີ່ນ້ອງ ເຮົາຫາຍນ້ຳຈາກກະຕຸກ ກະຕຸກມາ ມາໃສ່ ເທໃສ່ໂລດກໍແລ້ວນະ. ໂຕນີ້ກໍເປັນລຳທີ່ສົມບູນແດ່ພີ່ນ້ອງ ຄັນສົມບູນມັນກໍສຸດປາຍ ສຸດປາຍໂລດ ກໍຊິເອົາໂຕນີ້ແຫຼະແກ້ໄຂພີ່ນ້ອງເອີຍ ກໍຊິເອົາສຸດປາຍ ສຸດປາຍ ໂຕນ້ອຍໂຕໃຫຍ່ກໍປະສົມກັນໄປເນາະ. ເອົາ ນີ້ແຫຼະພີ່ນ້ອງ ເບິ່ງນຳກັນເນາະພີ່ນ້ອງ ດິນກໍເລີ່ມລົມແລ້ວແຫຼະ ດິນດີແລ້ວຕອນນີ້. ວ່າຫັ້ນນະ ອອກມາແຕ່ລະເທື່ອນີ້ພີ່ນ້ອງເອີຍ ດິນແຖວນີ້ແນມໄປນີ້ເປັນອາຍໄຟໂລດ ອາຍຄວາມຮ້ອນເນາະ. ແຕ່ວ່າຝົນຕົກກໍເອົາໆ ພີ່ນ້ອງເອີຍ ຄືມັນຊິໂຍນລົງມາອີກເນາະ ມັນຊິບໍ່ໄດ້ຕົກຊ່ຳນີ້ດອກພີ່ນ້ອງເອີຍ ມັນຊິຕົກມາອີກຢູ່ດອກເນາະ. ນີ້ແຫຼະພີ່ນ້ອງ ອັນນີ້ໂຕເຂົາເຈົ້າດຸດດັນມາພີ່ນ້ອງ ບໍ່ໄດ້ຍົກລ່ອງອັນນີ້ເນາະ ດຸດດັນລ່ອງເກົ່າ ຂອງມັນເກົ່າເນາະ ເພາະວ່າເຮົາ ຖ້າວ່າຢາງມັນເຫຼືອມາກໍຈະປູກຕາມນີ້ແຫຼະພີ່ນ້ອງ, ຖ້າບໍ່ເຫຼືອກໍຊິປູກມັນເນາະ. ປູກມັນກໍຊິບໍ່ຮູ້ວ່າໄດ້ໜ້ອຍໄດ້ຫຼາຍສ່ຳໃດ, ຢ້ານລຳບັ້ນນີ້ຊິພໍຫຼືບໍ່ພໍນະພີ່ນ້ອງ, ລອງເບິ່ງກັນເນາະ. ຢູ່ບ້ານກໍໄດ້ຢູ່ປະມານ 20 ຮອດບໍ່ 20 ເປົາ ປະມານ 10 ກວ່າເປົາພີ່ນ້ອງ. ຖ້າຕັດເປົາປູນ. ເອົາ ດຽວເບິ່ງນຳກັນພີ່ນ້ອງເອີຍ. ມັນກໍອອກມາເຮັດນຳກັນພີ່ນ້ອງເອີຍ. ເອົາ ລຽບຮ້ອຍພີ່ນ້ອງເອີຍ, ຈັດແຈງທີ່ຈະແຊ່ລຳມັນເນາະພີ່ນ້ອງເນາະ, ລຳພັນເຮົາ. ຕອນນີ້ມື້ອື່ນຊິຕັດພວກນີ້ພີ່ນ້ອງ, ຕັດພວກລຳໃໝ່ນີ້. ຕັດພວກລຳໃໝ່ ຝົນກຳລັງຕົກລິນລົງມາເລື້ອຍໆເລີຍພີ່ນ້ອງເອີຍ. ທຳທ່າວ່າຍັງຊິບໍ່ເຊົາງ່າຍດອກເນາະ. ຫຼາຍໆຄົນກໍໄປຫາຊື້ນ້ຳມົກນ້ຳມັນໄວ້ແລ້ວແຫຼະເນາະ, ເຂົາເຈົ້າຊິຕົກກ້າ ຕົກກ້າແຫ້ງ ຕົກກ້ານ້ຳພີ່ນ້ອງເອີຍ. ນີ້ໂຕ ສ່ວນມາກມັນເປັນຈັ່ງຊີ້ພີ່ນ້ອງ, ບ່າວກ້ອງຊິໃຫ້ເບິ່ງເດີ. ລຳມັນບໍ່ຄ່ອຍສົມບູນປານໃດ. ຍ້ອນແສງບໍ່ເລີຍ ບໍ່ຮູ້ມັນເປັນຈັ່ງໃດພີ່ນ້ອງ. ມັນມັບແດດບໍ່ ແດດລວກບໍ່ ມັນເລີຍຕາຍເນາະ. ແດດລວກນະ ຊິເປັນລັກສະນະແດດລວກເນາະພີ່ນ້ອງເນາະ. ແຕ່ກໍຊິຕັດສັ້ນລົງພີ່ນ້ອງ ເພາະວ່າຢ້ານລຳມັນບໍ່ພໍ. ເຫຼືອອີກສວນໜຶ່ງຢູ່ໃນບ້ານພຸ້ນພີ່ນ້ອງເອີຍ. ອັນນີ້ສວນດົງເນາະ, ສວນດົງນີ້ກໍປະມານ 2 ເຮັກຕາກວ່າ ນ້ອຍໆພຸ້ນແຫຼະພີ່ນ້ອງເອີຍ. 2 ເຮັກຕາກໍປະມານ 10 ກວ່າໄຮ່ພີ່ນ້ອງເອີຍ, 10 ກວ່າໄຮ່ເນາະ 11 12 ໄຮ່ ປະມານນີ້ແຫຼະ. ໂຕນີ້ກໍຊິ ໂຕນີ້ມັນຊິບໍ່ໄດ້ສົມບູນປານໃດພີ່ນ້ອງ ເພາະມັນຕາຍເນາະ, ມັນເປັນລຳເຮົາຕັດກ່ອນເນາະ, ຕັດກ່ອນ 2 ເດືອນພຸ້ນແຫຼະ. ມື້ອື່ນຕຽມໂຕນະພີ່ນ້ອງເນາະ. ມື້ນີ້ມາຈັດແຈງທີ່ຕັດລຳມັນເນາະ. ເຮົາກະເຮັດປົກກະຕິແຫຼະ ຄືທາງເຂົາເຈົ້າເຮັດນັ້ນແຫຼະພີ່ນ້ອງ. ລຽງລຳ ລຽງລຳໃສ່ອັນນີ້ ແລ້ວກໍເອົາເຄື່ອງຕັດເລີຍເນາະພີ່ນ້ອງເນາະ, ເຄື່ອງສະຕິງຕັດເລີຍເນາະ ມັນເລັວເນາະ. ບາງຄົນເຂົາເຈົ້າບໍ່ມີເຄື່ອງກໍເອົາຜ້າພັນປົກໆໆ ເປັນທ່ອນພັນເນາະ, ແຕ່ວ່າອັນນັ້ນຢາກຕາຢາກແຕກຈັກໜ່ອຍເນາະ. ແຕ່ວ່າອັນນີ້ຕາບໍ່ຄ່ອຍແຕກພີ່ນ້ອງ, ແລ້ວກໍຂຶ້ນກັບນ້ຳຢາທີ່ຈະເລັ່ງລາກໄດ້ສ່ຳໃດເນາະ. ສ່ວນມາກທາງໄທເຂົາເຈົ້າມີທຶນມີຮອນຫຼາຍ, ເຮົາບັດລົງທຶນໄປແລ້ວເທື່ອແລກພີ່ນ້ອງເອີຍ, ຈັກຊິເອົາທຶນໃສມາຕໍ່. ຕອນແລກລົງທຶນໄປແລ້ວ ກະດັບໄປເນາະພີ່ນ້ອງເນາະ, ບໍ່ເຫັນຜົນເລີຍໂຕນັ້ນ. ເຫັນກະບໍ່ຄິດວ່າມັນຊິຕໍ່ຍອດໄດ້ດອກ, ເຫັນກະໄດ້ເນາະ ເພາະວ່າມັນຕາຍຫຼາຍພີ່ນ້ອງເອີຍ. ມີແຕ່ພຸ້ນແຫຼະ ເມືອບ້ານພີ່ນ້ອງເອີຍ, ມື້ອື່ນຈັ່ງຊິເຂົ້າມາໃໝ່ບາດນີ້. ມື້ອື່ນກໍຊິຕຽມມາລຽງລຳ ກໍຊິຕັດ ຕັດ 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 ແລ້ວກໍແຊ່ແລ້ວພີ່ນ້ອງເອີຍ, ໃສ່ເປົາໃສ່ຫຍັງກໍຕຽມປູກພຸ້ນແຫຼະ. ຕຽມປູກຕຽມຫຍັງກັນ, ຕຽມແລ້ວກໍປູກໂຕນີ້ແລ້ວກໍລົງຕົກກ້າພີ່ນ້ອງ, ຕົກກ້າແລ້ວກໍລົງມາລົງຢາງບາດນີ້ເນາະ. ວຽກຫຼາຍພີ່ນ້ອງບ້ານເຮົາ, ມີແຕ່ຄອຍເຮັດໄປເນາະ. ນີ້ແຫຼະພີ່ນ້ອງເອີຍ, ມາກໍກັບພໍ່ເຖົ້າກັບເມຍເນາະພີ່ນ້ອງ. ເບິ່ງທີ່ທາງ ແຕ່ວ່າຝົນຍັງຕົກບໍ່ແຮງປານໃດພີ່ນ້ອງເອີຍ, ແຕ່ວ່າດິນມັນແຫ້ງແຮງ ນ້ຳມັນເລີຍບໍ່ຄ່ອຍຢາກຢູ່. ເຮົາກໍເອົາລົດໄຖອອກມາພີ່ນ້ອງ, ລົດຈັກອອກມາບໍ່ໄດ້ ແລ້ວກໍເຮົາຂົນສິ່ງຂົນຂອງເຮົານຳ. ເອົາ ນີ້ແຫຼະພີ່ນ້ອງເອີຍ, ຖ້າເບິ່ງເນາະ. ຊ່ວງນີ້ແຫຼະ ຖ້າວ່າມັນຕົກຍາວເລີຍ ເຮົາຝົນຍາວເລີຍກໍ ໂອ້ ໜ້າຊິມີໂອກາດລອດຫຼາຍຢູ່ພີ່ນ້ອງເອີຍ. ແລ້ວເຮົາກໍຈັ່ງຊິສີດຢາລົງພີ່ນ້ອງເອີຍ, ຈັ່ງຊິສີດຢາລົງວ່າຕອນນີ້. ປູກແລ້ວເນາະ ມັນປົ່ງບອກປົ່ງໃບແດ່ ກໍຊິເອົາສີດຢາເລັ່ງລາກເລັ່ງໃບພີ່ນ້ອງ ບຳລຸງເນາະ. 15 15 ບໍ່ ປຸຍບຳລຸງເຂົາເຈົ້າເນາະ ທັງຕົ້ນທັງໃບເນາະ. ເອົ້າ ພີ່ນ້ອງເອີຍ ດຽວເຂົ້າເມືອບ້ານເນາະ, ຫົນທາງກໍຊິເປິເປື້ອນຈັກໜ່ອຍເນາະ, ມາກັບລົດໄຖເຮົານີ້ແຫຼະ. ໄປພີ່ນ້ອງເອີຍ ເຂົ້າບ້ານ. ມື້ນີ້ກໍມີງານພີ່ນ້ອງເອີຍ ຢູ່ບ້ານປະໜາມເນາະ, ເພິ່ນເປີດເມືອງ. ເບິ່ງພີ່ນ້ອງ ປູກອ້ອຍກໍບໍ່ໃຫຍ່ຊ້ຳ 2 ປີແລ້ວອ້ອຍ 2 ປີແລ້ວສ່ຳວ່ານະພີ່ນ້ອງ ບໍ່ໃຫຍ່. ດິນມັນຮັດເນາະ. ໄປພີ່ນ້ອງ ເຂົ້າເມືອບ້ານກ່ອນ. ຮົ່ມຫ້ອຍເຮົານີ້ແຫຼະ ບ່ອນໂຊນຮົ່ມພີ່ນ້ອງເອີຍ, ຍາມແດດກໍໄດ້. ແຕ່ກໍກັນບໍ່ຢູ່ດອກ ແດດມັນຮ້ອນ ອາຍແດດອາຍຫຍັງ ມັນຕີເຂົ້າມາທັງໜ້າທັງຫຼັງ ຕີເຂົ້າມາເນາະ. ທາງສວນຂ້າງໆນະ ເຂົາເຈົ້າປູກ 2 ປີແລ້ວເນາະພີ່ນ້ອງ, ຢາງກໍງາມຢູ່ ໃຫຍ່ຢູ່, ແຕ່ວ່າປີນີ້ມັນນອກ ນອກແດດກໍຫຼາຍພີ່ນ້ອງເອີຍ, ນອກແດດກໍຫຼາຍ. ທາງນີ້ສວນນີ້ເຂົາເຈົ້າບໍ່ທັນໄດ້ຂວັດພີ່ນ້ອງເອີຍ ມັນເນາະ, ແຕ່ວ່າທາງນີ້ກໍຈະປູກຢາງ. ແຕ່ດິນກໍຈະເປັນດິນລັກສະນະຫີນແຮ່ ຫີນແຮ່ປະສົມດິນຕົມ ດິນດາກພີ່ນ້ອງ, ດິນດຳແດ່ ເພາະວ່າດິນພູດິນຜານີ້ພີ່ນ້ອງ ແຖວນີ້ເນາະ. ເອົ້າ ພີ່ນ້ອງເອີຍ ໄປເມືອນຳກັນຕອນນີ້. ບໍ່ຕ້ອງຊິເມືອແລ້ວເນາະ, ເຂົ້າເມືອບ້ານພຸ້ນແຫຼະພີ່ນ້ອງ ອອກມາຄາວໜຶ່ງເນາະ ອອກມາເບິ່ງອັນທີ່ທາງເນາະ ຈະມາແຊມມັນ ມາອັນປູກມັນໃໝ່ເນາະພີ່ນ້ອງເນາະ. ມາກັບເມຍກັບຫຍັງ ມາເບິ່ງກັນກັບພໍ່ເຖົ້າ ເຮົາຕຽມໄວ້ ລາງເທື່ອກໍໄປເບິ່ງຊື້ແນວຢູ່ແນວກິນມາໄວ້ພີ່ນ້ອງເອີຍ ຄ່ຳຈັກໜ້ອຍ ເທື່ອເມືອບໍ່ຄ່ຳ ອອກໄປປະໜາມເນາະ. ມາຊື້ແນວກິນມາປູກມັນເລີຍເນາະ ກໍຊິປູກແຕ່ເຮົາເອງເນາະ ເຮົາກໍຊິບໍ່ໄປເອົາແຮງເຂົາເຈົ້າດອກ ປູກສ່ຳນີ້ກໍຊິບໍ່ຫຼາຍປານໃດຕິພີ່ນ້ອງນີ້ ປູກສ່ຳນີ້ ເພາະວ່າກໍແລ້ວ ບ່າວກ້ອງບໍ່ໄດ້ຕີຄ່າເຈົ້າຂອງ ເຮັດໄດ້ເບິດສ່ຳນີ້ພີ່ນ້ອງເນາະ ເພາະວ່າເຮົາແຊມເດ້. ເອົາ ມື້ແລງມັນກໍຊິເລີ່ມປົ່ງແລ້ວພີ່ນ້ອງ ມັນແດດ ແດດຮັດອີກຈັກໜ້ອຍມັນກໍເລີ່ມປົ່ງ ຖ້າວ່າຝົນຕົກແນວນີ້ ເທື່ອມັນກໍຊິປົ່ງ ປົ່ງຍາກ ຖ້າວ່າຝົນຫຼາຍພີ່ນ້ອງ. ອີກມື້ອື່ນມື້ຮືພໍດີໃຫ້ມັນປົ່ງຍອດ ແຕກຍອດອອກ ເພາະວ່າຢູ່ລຸ່ມມັນຍັງບໍ່ທັນຕາຍ ບ່ອນປົ່ງຮາກກໍມີເນາະພີ່ນ້ອງເນາະ. ເອົາ ນີ້ແຫຼະ ເມຍກໍບໍ່ໄດ້ຂາຍນ້ຳປັ່ນ ຝົນຕົກມື້ນີ້ ຊື້ນ້ຳແຂງໄວ້ ນ້ຳແຂງກໍກິໂລລະ 5000 ກີບ ກິໂລລະ 10 ບາດນະ. ເປື່ອຍບໍ່ແລ້ວພີ່ນ້ອງ ໄປເມືອນຳກັນພີ່ນ້ອງ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງນຳເດີພີ່ນ້ອງເອີຍ ກໍຊິຄອຍລົງຄລິບໃຫ້ພີ່ນ້ອງເບິ່ງຕະຫຼອດພີ່ນ້ອງເອີຍ ຕາມວິຖີຊີວິດບ້ານເຮົາເນາະພີ່ນ້ອງເນາະ. ເພາະວ່າອັນໜຶ່ງມັນລົງບໍ່ໄດ້ ຄືສັນຍານໂທລະສັບ ແລ້ວກໍເນັດແດ່ພີ່ນ້ອງ ບໍ່ມີເງິນ ບໍ່ຄ່ອຍມີເງິນເນາະ ເພາະວ່າເຕີມກໍເທື່ອໜຶ່ງ 10 ພັນ ເຕີມບັດໜຶ່ງ 10 ພັນ ມັນກໍເຕີມໄດ້ແຄ່ອັນລົງຄລິບໄດ້ຄລິບໜຶ່ງເນາະ 10 ພັນ 10 ພັນ ມັນກໍຕົກຢູ່ 20 ບາດແຫຼະພີ່ນ້ອງ ລົງໄດ້ຄລິບດຽວກໍຈົບເລີຍເນາະ ບ່າວກ້ອງກໍຫຼິ້ນນຳບໍ່ໄດ້ເລີຍ ກໍເລີຍວ່າຊ່ວງນີ້ບໍ່ມີເງິນ ກໍຍັງບໍ່ທັນໄດ້ເຮັດຄລິບເຮັດຫຍັງພີ່ນ້ອງເອີຍ ກໍຄ່ອຍຕູດຖູໆໄຖໆໄປພີ່ນ້ອງເອີຍ ໄປເມືອນຳກັນພີ່ນ້ອງເອີຍ.